ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງມີຕໍ່ພະລັດຕະນະໄຕ. ຂໍນອບນ້ອມຄຸນພະລັດຕະນະໄຕດ້ວຍສຽງກ່າວ. ມື້ນີ້ກະມາພໍ້ມາພົບກັນຕອນເຊົ້າໆ ຫາກະທຳວັດແລ້ວ ກະພໍດີມີຂໍ້ຄິດຂໍ້ທຳໜ້ອຍໜຶ່ງ ພໍໄດ້ມາຝາກອຸບາສົກອຸບາສິກາ ຜູ້ປະຕິບັດ ປະພຶດປະຕິບັດທຳ ຜູ້ທີ່ໃຝ່ໃນສິນໃນທຳ ຜູ້ທີ່ເປັນພະຫູສູດ ກະມາເວົ້າສູ່ກັນຟັງ ຄິດເຖິງທົບທວນກ່ຽວກັບການປະຕິບັດຜ່ານມາແດ່ ມັນເຂົ້າມາໃນສະໝອງໂດຍບໍ່ຮູ້ເມື່ອແດ່. ຈາກການໄປເດີນຈາລິກທຳຂອງວັດດອຍເທບນິມິດເນຍ ຫຼືວ່າຈາກການປະພຶດປະຕິບັດ ກະຄືມີບົດສວດບົດໜຶ່ງເນາະ ທີ່ອາດຕະມາພາບນີ້ມັກແຮງ ການມັກສ່ວນຕົວເນາະ ມັກສ່ວນ ນັ່ງຟັງກະບັນລຸພະອໍລະຫັນ ບັນລຸໄດ້ດວງຕາເຫັນທຳ. ເມື່ອຈົບພະສູດນີ້ ພະພຸດທະເຈົ້າເພິ່ນວ່າ ຕາເປັນຂອງຮ້ອນ ຕາເປັນຂອງຮ້ອນ ດັງເປັນຂອງຮ້ອນ ຫູເປັນຂອງຮ້ອນ ດັງເປັນຂອງຮ້ອນ ຫູເປັນຂອງຮ້ອນ ດັງເປັນຂອງຮ້ອນ ລີ້ນເປັນຂອງຮ້ອນ ສຳຜັດໂຜດຖັບພະນີ້ເປັນຂອງຮ້ອນ ແລ້ວກະມະໂນ ມະໂນນີ້ ໃຈນີ້ເປັນຂອງຮ້ອນ ເປັນຂອງຮ້ອນ. ຮ້ອນດ້ວຍອີ່ຫຍັງ? ອີ່ຫຍັງມັນມາເຜົາໃຫ້ຮ້ອນ? ຮ້ອນດ້ວຍໄຟ ຮ້ອນດ້ວຍໄຟຄື ລາຄະ ໂທສະ ໂມຫະ. ຮ້ອນດ້ວຍໄຟລາຄະ ຮ້ອນດ້ວຍໄຟໂທສະ ຮ້ອນດ້ວຍໄຟໂມຫະ. ຮ້ອນດ້ວຍຄວາມໂສກເສົ້າ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈ ຄວາມພິໄລລະພັນທັງຫຼາຍ. ເມື່ອຕາເຮົາໄປເຫັນຮູບ ແລ້ວເກີດວິນຍານທາງຕາເກີດຂຶ້ນ ເກີດຜັດສະເກີດຂຶ້ນ ຍ້ອນອາໄສຕານີ້ເປັນປັດໄຈ ຍ້ອນອາໄສຕາເປັນປັດໄຈ ເກີດຜັດສະຂຶ້ນແລ້ວ ມັນກະເຮັດໃຫ້ເຮົາເກີດລາຄະແດ່ ເກີດໂທສະແດ່ ເກີດໂມຫະແດ່ ເກີດຄວາມໂສກເສົ້າ ຄວາມຮ້ອງໄຫ້ ຄວາມພິໄລລຳພັນແດ່ ຄວາມບໍ່ສະບາຍກາຍ ຄວາມທຸກໃຈ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈທັງຫຼາຍ ມັນກະເກີດຂຶ້ນແກ່ເຮົາ. ເພາະວ່າເຮົາເປັນຜູ້ຖືກຄວາມທຸກຢັ່ງເອົາແລ້ວ ເຮົາເປັນຜູ້ທີ່ມີຄວາມທຸກເປັນເບື້ອງໜ້າແລ້ວ. ພະຜູ້ມີພະພາກເຈົ້າເພິ່ນວ່າໄດ໋ ທຸກໂຂ ຕິນນາ ເປັນຜູ້ຖືກຄວາມທຸກຢັ່ງເອົາແລ້ວ ທຸກຂະປະລິຕາ ເປັນຜູ້ມີຄວາມທຸກເປັນເບື້ອງໜ້າແລ້ວ. ສັບເພ ສັງຂາຣາ ອະນິດຈາ ສັງຂານທັງຫຼາຍທັງປວງບໍ່ທ່ຽງ. ສັບເພ ທຳມາ ອະນັດຕາຕິ ທຳທັງຫຼາຍທັງປວງບໍ່ແມ່ນຕົວຕົນດັ່ງນີ້. ເຕມະຍັງ ໂອຕິນນາມະຫາ ພວກເຮົາທັງຫຼາຍເປັນຜູ້ຖືກຄອບງຳແລ້ວ. ຊາຕິຍາ ໂດຍຄວາມເກີດ. ຊະຣາມະຣະເນນະ ໂດຍຄວາມແກ່ ແລະ ຄວາມຕາຍ. ໂສເກຫິ ປະລິເທເວຫິ ທຸກເຂຫິ ໂທມະນັດເສຫິ ອຸປາຍາເສຫິ ໂດຍຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້ ຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈທັງຫຼາຍ. ທຸກໂຂ ຕິນນາ ເປັນຜູ້ຖືກຄວາມທຸກຢັ່ງເອົາແລ້ວ. ທຸກຂະປະລິຕາ ເປັນຜູ້ມີຄວາມທຸກເປັນເບື້ອງໜ້າແລ້ວ. ອັບເປວະນາມິມັດສະ ເກວະລັດສະ ທຸກຂັງຂັດທັນສະ ອັນຕະກິລິຍາ ປັນຍາເຍຖາຕິ ທຳຢ່າງໃດການທຳທີ່ສຸດແຫ່ງກອງທຸກທັງໝົດນີ້ ຈະປາກົດແຈ້ງແກ່ເຮົາໄດ້. ນັ້ນນະ ເຮັດແນວໃດ ການທຳທີ່ສຸດແຫ່ງກອງທຸກທັງໝົດນີ້ ການທຳທີ່ສຸດແຫ່ງກອງທຸກກໍຄືວ່າ ທຳຢ່າງໃດຄວາມທຸກໂຕນີ້ມັນຈັ່ງຫາຍໄປນະ ມັນຈັ່ງຈະປາກົດແຈ້ງແກ່ເຮົາໄດ້. ທຳທີ່ສຸດແຫ່ງທຸກຄືບໍ່ໃຫ້ທຸກມັນເກີດ ຫຼືວ່າບໍ່ໃຫ້ທຸກມັນຫຍັງ ບໍ່ໃຫ້ທຸກມັນເກີດຫັ້ນແຫຼະ ຫຼືວ່າໃຫ້ບໍ່ມີຄວາມທຸກ ມັນກໍຄ້າຍໆກັນຢູ່ດອກ. ໃຫ້ເຂົ້າໃຈແນວນີ້ເດີ ທຳທີ່ສຸດແຫ່ງທຸກແປວ່າ ທຳທີ່ສຸດແຫ່ງທຸກແປວ່າບໍ່ເຖິງ ບໍ່ມີຄວາມທຸກເລີຍ ນັ້ນນີ້ນະ. ກໍຄືວ່າແລ້ວ ບັດນີ້ກໍເພິ່ນກໍອະທິບາຍໄປ ກະໃຫ້ເຮົາອອກບວດ ອຸທິດພະຜູ້ມີພະພາກເຈົ້າ ເປັນຜູ້ທີ່ອອກບວດຈາກເຮືອນ ບໍ່ກ່ຽວຂ້ອງດ້ວຍເຮືອນແລ້ວ ມີທຳເປັນເຄື່ອງລ້ຽງຊີວິດຂອງພິກຂຸທັງຫຼາຍ ມີທຳເປັນເຄື່ອງລ້ຽງຊີວິດຂອງພິກຂຸທັງຫຼາຍ. ບັດນີ້ກະຂໍໃຫ້ພົມມະຈັນຂອງເຮົາທັງຫຼາຍນັ້ນ ຈົ່ງເປັນໄປເພື່ອການທຳທີ່ສຸດແຫ່ງກອງທຸກທັງມວນນີ້ເຖີດນະ. ອັນນີ້ກະຖືວ່າອາດຕະມາມັກສຳນວນໂຕນີ້ ມັກແຮງສຳນວນໂຕນີ້. ເປັນ ຄືເຮົາມາກັບມາເວົ້າບັດນີ້ເລື່ອງໄຟ ໄຟອະທິຕະ ຄວາມຮ້ອນ ຕາເປັນຂອງຮ້ອນ ຕາເປັນຂອງຮ້ອນ ດັງເປັນຂອງຮ້ອນ ຫູເປັນຂອງຮ້ອນ ລີ້ນເປັນຂອງຮ້ອນ ກາຍສຳຜັດນີ້ເປັນຂອງຮ້ອນ ໃຈເປັນຂອງຮ້ອນ. ຮ້ອນເພາະອີ່ຫຍັງ? ອີ່ຫຍັງມາທຳໃຫ້ມັນຮ້ອນ? ຮ້ອນເພາະລາຄະ ຮ້ອນເພາະໂທສະ ຮ້ອນເພາະໂມຫະນີ້ນະ. ຮ້ອນເພາະຄວາມໂສກເສົ້າ ຄວາມບໍ່ສະບາຍກາຍ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈທັງຫຼາຍ. ມັນຮ້ອນເດ້ ເມື່ອມັນເຫັນຮູບແລ້ວມັນກໍຮ້ອນ ເຫັນຮູບແລ້ວ ແລ້ວກໍມັນກໍເກີດມັກແດ່ ບໍ່ມັກແດ່ ຊັງແດ່ ມັນກໍເລີຍເຮັດໃຫ້ມັນຮ້ອນ ມັນຮ້ອນ. ຄັນບາງເທື່ອກໍຢູ່ຊື່ໆ ກໍເປັນຂອງຮ້ອນຄືກັນໄດ໋ ເພາະວ່າອາໄສສຳຜັດອາຍະຕະນະພາຍນອກຄືຕາ ແລ້ວກໍອາຍະຕະນະພາຍໃນຄືວິນຍານທາງຕາ ແລ້ວກໍໄປສຳຜັດກັບຮູບນັ້ນ ກໍເກີດການປຸງແຕ່ງ ເກີດການປຸງແຕ່ງ ແລ້ວກໍເກີດລາຄະ ໂທສະ ໂມຫະ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຫຍ່ໃຈຫຍັງຕ່າງໆ ກໍເກີດຄວາມຮ້ອນ. ເມື່ອຫູໄດ້ຍິນສຽງ ເມື່ອຫູໄດ້ຍິນສຽງ ອາຍະຕະນະພາຍນອກຄືຫູໄປຮັບສຽງ ສຽງມາກະທົບເຂົ້າຫູ ວິນຍານທາງຫູມາຮັບວ່າ ມາຮັບວ່າມັນເກີດຜັດສະນີ້ ແລ້ວກໍໄປປຸງ ປຸງໃຫ້ເກີດລາຄະແດ່ ໂທສະແດ່ ໂມຫະແດ່ ປຸງໃຫ້ເກີດຄວາມບໍ່ສະບາຍກາຍແດ່ ຄວາມບໍ່ສະບາຍໃຈແດ່ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈຕ່າງໆ ມັນກະປຸງ ປຸງກະເຮັດໃຫ້ ຄືວ່າແຫຼະ ເກີດຄວາມຮ້ອນ ເປັນຂອງຮ້ອນ ຫູເປັນຂອງຮ້ອນ ດັງກະເປັນຂອງຮ້ອນ ດົມກິ່ນ ກິ່ນດີແດ່ ກິ່ນບໍ່ດີແດ່ ກິ່ນຫອມແດ່ ເໝັນແດ່ ກິ່ນອີ່ຫຍັງ ກິ່ນດີກະປຸງໄປທາງດີ ກະເປັນຄວາມທຸກຄືເກົ່າ ເປັນຂອງຮ້ອນຄືເກົ່າ. ຮ້ອນເພາະອີ່ຫຍັງ? ອີ່ຫຍັງມາເຮັດໃຫ້ມັນຮ້ອນ? ຮ້ອນເພາະລາຄະ ຮ້ອນເພາະໂທສະ ຮ້ອນເພາະໂມຫະຫຍັງເຮົານີ້ແຫຼະ. ເພາະວ່າຄວາມບໍ່ຮູ້ ຄວາມບໍ່ເຂົ້າໃຈ ມັນກໍເຮັດໃຫ້ເຮົາປຸງ ປຸງ ປຸງ ປຸງແລ້ວ ແລ້ວກະເກີດຄວາມໂສກເສົ້າ ຄວາມເສຍໃຈແດ່ ຄວາມພໍໃຈແດ່ ຄວາມບໍ່ພໍໃຈແດ່ ຄວາມຄັບແຄ້ນໃຈແດ່ ຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈແດ່ ມັນກໍເກີດໃຫ້ມັນເປັນປຸງ ປຸງແລ້ວ ແລ້ວມັນເກີດຮ້ອນ ມັກບໍ່ມັກ ຊື່ໆ ກະຮ້ອນຄືເກົ່າ. ຄັນມັນຊື່ໆ ມັນກະມີມື້ໃດມື້ໜຶ່ງ ມັນກະຕ້ອງມັກ ຫຼືບໍ່ມັກ ຫຼືວ່າຈັ່ງໃດ ກະ ຫຼືວ່າ ເພາະວ່າເຮົາບໍ່ທັນໄດ້ເຫັນຄວາມເປັນຈິງ ມັນພ້ອມທີ່ຈະເກີດຕະຫຼອດວ່າ ເອົ້າ ບາງເທື່ອເຮົາແນມເບິ່ງແລ້ວເຮົາບໍ່ສຸກບໍ່ທຸກກັບມັນ ຫຼືວ່າເຮົາໄປໄດ້ຍິນແລ້ວເຮົາບໍ່ສຸກບໍ່ທຸກກັບມັນ ຫຼືວ່າເຮົາໄດ້ກິນແລ້ວເຮົາບໍ່ສຸກບໍ່ທຸກກັບມັນ ແມ່ນ ຕອນນັ້ນມັນບໍ່ທັນເກີດ ແຕ່ວ່າມັນລໍການເກີດຢູ່ແລ້ວ ຖ້າວ່າເຮົາບໍ່ເຂົ້າໄປເຫັນຄວາມເປັນຈິງຂອງມັນ. ອັນນີ້ແປວ່າ ຫູເປັນຂອງຮ້ອນ ດັງເປັນຂອງຮ້ອນ ລີ້ນເປັນຂອງຮ້ອນ ໂຜດຖຳພະເປັນຂອງຮ້ອນ. ຮ້ອນເພາະຫຍັງ? ຮ້ອນເພາະລາຄະ ຮ້ອນເພາະໂທສະ ຮ້ອນເພາະໂມຫະນີ້ແຫຼ້ວ. ຮ້ອນເພາະຄວາມໂສກເສົ້າ ຄວາມພິໄລລຳພັນ ຄວາມເຈັບກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈທັງຫຼາຍ. ເພາະວ່າເມື່ອມັນສຳຜັດແລ້ວ ເມື່ອມັນກະທົບເຂົ້າມາທາງອາຍະຕະນະພາຍນອກແລ້ວ ອາຍະຕະນະພາຍໃນເຮົາ ເປັນທາງວິນຍານທາງຫູ ວິນຍານທາງຕາ ວິນຍານທາງດັງ ວິນຍານທາງລີ້ນ ວິນຍານທາງກາຍສຳຜັດ ວິນຍານທາງໃຈເຂົ້າໄປຮັບຮູ້ມັນ ມັນກໍເກີດການປຸງມັກແດ່ ບໍ່ມັກແດ່ ເກີດຊື່ໆແດ່ ຫຼືຈັ່ງໃດກໍປຸງຂຶ້ນມາ ເຮັດໃຫ້ເກີດຄວາມພໍໃຈແດ່ ບໍ່ພໍໃຈແດ່ ມັນກໍເປັນຂອງຮ້ອນ ເພາະລາຄະຮ້ອນ ເພາະໂທສະຮ້ອນ ເພາະໂມຫະນີ້ແລ້ວ. ແລ້ວເຮັດແນວໃດແລ້ວຈັ່ງບໍ່ຮ້ອນບາດນີ້? ໃຫ້ເຂົ້າໄປເຫັນວ່າ ໂອ້ ອັນນີ້ ໃຫ້ເຂົ້າໄປເຫັນມັນນະ ເຂົ້າໄປເຫັນມັນ ໂອ້ ອັນນີ້ເປັນຂອງຮ້ອນ ກໍຄວນສຳລວມລະວັງ ຄວນສຳລວມລະວັງ ບໍ່ໃຫ້ສົ່ງຈິດອອກນອກ. ເມື່ອເຫັນກໍສັກແຕ່ວ່າເຫັນ ໂອ້ ເປັນຂອງຮ້ອນເນາະ ບໍ່ຄວນເບິ່ງເນາະ. ຖ້າໂຕໃດມັນເກີດອະກຸສົນແລ້ວ ບໍ່ຄວນເບິ່ງເນາະ ບໍ່ຄວນຟັງເນາະ ບໍ່ຄວນພໍໃຈ ບໍ່ຄວນພໍໃຈໃນ ໃນຮູບນັ້ນ ບໍ່ຄວນພໍໃຈໃນຮູບ ໃນສຽງ ໃນກິ່ນ ໃນລົດ. ອັນນີ້ແປວ່າໃຫ້ເຮົາມີສະຕິວ່າ ໂອ້ ມັນເປັນຂອງຮ້ອນເດ້ນີ້. ແລ້ວເມື່ອມັນເກີດກັບເຮົາແລ້ວ ເມື່ອເຮົາແນມເບິ່ງຮູບແລ້ວ ຫຼືວ່າເມື່ອເຮົາຟັງສຽງແລ້ວ ເມື່ອເຮົາ ລີ້ນສຳຜັດລົດແລ້ວ ເມື່ອຫູໄດ້ຍິນສຽງ ດັງໄດ້ກິ່ນແລ້ວ ເມື່ອສຳຜັດຖືກກາຍຫັ້ນໆນີ້ໆແລ້ວ ເມື່ອມັນເກີດຂຶ້ນແລ້ວ ກໍໃຫ້ເຮົາເຫັນຂະບວນການຂອງມັນ ແລ້ວກໍຢ່າໄປຍິນດີນຳມັນ ຢ່າໄປຍິນດີຍິນຮ້າຍນຳມັນ ໃຫ້ເຫັນວ່າມັນເປັນຂອງຮ້ອນ ຄວນສຳລວມລະວັງ ຢ່າໄປເຂົ້າໄປຍຶດຕິດກັບມັນ ຢ່າເຂົ້າໄປຫຼົງພໍໃຈນຳມັນ ຢ່າເຂົ້າໄປແບບ ເຂົ້າໄປຍຶດ ຢ່າເຂົ້າໄປຍຶດວ່າມັນເປັນເຮົາ ມັນເປັນເຮົາ ຢ່າໄປເຂົ້າໄປຍຶດວ່າ ຕາເຫັນຮູບແລ້ວເກີດຄວາມພໍໃຈແດ່ ບໍ່ພໍໃຈແດ່ ເປັນເຮົາ ໃຫ້ເຮົາແຍກວ່າມັນບໍ່ແມ່ນເຮົາ. ອາຍະຕະນະພາຍນອກໄປກະທົບກັບຮູບ ແລ້ວອາຍະຕະນະພາຍໃນເຂົ້າມາຮັບຮູ້ ວິນຍານທາງຕາເຂົ້າຮັບຮູ້ ແລ້ວມັນກະປຸງ ມັກແດ່ບໍ່ມັກແດ່ ແລ້ວໃຫ້ເຮົາເຂົ້າໄປເຫັນວ່າ ອັນນັ້ນມັນບໍ່ແມ່ນເຮົາ ອັນນັ້ນມັນບໍ່ແມ່ນຕົວຕົນຂອງເຮົາ ອັນນັ້ນມັນບໍ່ແມ່ນເຮົາ ເຮົາຄິດ. ເມື່ອເຮົາເຫັນຢ່າງນັ້ນແລ້ວ ເຮົາຊິແຍກໄດ້ເລີຍວ່າ ໂອ້ ອັນນີ້ມັນເປັນການປຸງຂອງຂັນຫ້າ ປຸງຂອງເວທະນາ ສັນຍາ ສັງຂານ ຂອງຂັນຫ້າ. ມັນປຸງໄປເອງຂອງມັນ ປຸງຮູບ ເວທະນາ ສັນຍາ ສັງຂານ ວິນຍານ ມັນປຸງເອງມັນ ໂດຍທີ່ເຮົາດຶງຈິດເຮົາອອກມາ ໃຫ້ຕົວຜູ້ຮູ້ ຕົວຜູ້ຮູ້ເຮົານະ ໃຫ້ແນມເຫັນວ່າ ໂອ້ ມັນເກີດຂະບວນການນີ້ ເກີດຂະບວນການແນມເຫັນແລ້ວ ເກີດຂະບວນການໄດ້ຍິນແລ້ວ ເກີດຂະບວນການດົມກິ່ນແລ້ວ ໄດ້ກິ່ນແລ້ວ ຫຼືວ່າໄດ້ຮັບລົດຊາດແລ້ວ ເມື່ອໄດ້ຮັບທາງກາຍສຳຜັດແລ້ວ ເມື່ອມັນເກີດຄິດເກີດຂຶ້ນມາແລ້ວ ບາງເທື່ອມັນກໍຄິດທັງອະດີດແດ່ ອະນາຄົດແດ່ ປັດຈຸບັນແດ່ ອັນນີ້ກໍທາງເຂົາເອີ້ນວ່າ ຄວາມຮ້ອນ ຮ້ອນທາງມະໂນ. ມັນມີຫົກເດ້ ອາຍະຕະນະນີ້ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ຫົກຢ່າງ. ເມື່ອມັນມາກະທົບກັບເຮົາແລ້ວ ເມື່ອມັນກະທົບກັບເຮົາແລ້ວ ເມື່ອມັນເກີດຂຶ້ນແລ້ວ ເມື່ອມັນປຸງຂຶ້ນມາແລ້ວ ມັນກໍເຂົ້າໄປຍຶດວ່າ ມັນກໍເຂົ້າໄປປຸງເນາະ ປຸງ ອັນນີ້ມັກແດ່ ບໍ່ມັກແດ່ ຊື່ໆແດ່. ຍ້ອນຫຍັງ? ຍ້ອນລາຄະ ຍ້ອນໂທສະ ຍ້ອນໂມຫະ ຍ້ອນຄວາມ ມັນໃຫ້ເກີດຄວາມພໍໃຈແດ່ ບໍ່ພໍໃຈແດ່ ເກີດຄວາມບໍ່ສະບາຍກາຍ ບໍ່ສະບາຍໃຈ ຄວາມຄັບແຄ້ນໃຈທັງຫຼາຍຕ່າງໆນານາ ມັນເກີດຂຶ້ນແລ້ວ ໃຫ້ເຮົາເຂົ້າໄປເຫັນວ່າ ວິທີແກ້ໄຂເດ້ຕົວນີ້ ໃຫ້ເຂົ້າໄປເຫັນວ່າ ມັນບໍ່ແມ່ນເຮົາ ມັນບໍ່ແມ່ນຕົວຕົນຂອງເຮົາ ແລະກໍບໍ່ຄວນໄປຍຶດວ່າເປັນຂອງເຮົາໃນຂະບວນການນັ້ນ. ອັນນີ້ສະແດງວ່າເຮົາໄປແຍກອອກເລີຍ ແຍກມັນອອກວ່າ ໂຕນີ້ມັນບໍ່ແມ່ນເຮົາ ມັນເປັນຂະບວນການຂອງຂັນຫ້າ ມັນເປັນຂະບວນການຂອງລາຄະ ໂທສະ ໂມຫະ ຂອງເຮົາ ຂອງຮູບ ຂອງນາມ ທີ່ມັນປຸງ ຂອງຂັນຫ້າ ຂອງອາຍະຕະນະພາຍນອກ ອາຍະຕະນະພາຍໃນ ມັນທຳງານຂອງມັນເອງ ແລ້ວເກີດສຸກ ເກີດທຸກ ເກີດຄວາມພໍໃຈ ບໍ່ພໍໃຈແລ້ວ ໃຫ້ເຮົາເຂົ້າໄປເຫັນວ່າ ມັນບໍ່ແມ່ນເຮົາ ມັນບໍ່ແມ່ນຕົວຕົນຂອງເຮົາ ມັນບໍ່ແມ່ນເຮົາຢາກໃຫ້ມັນເປັນ ໃຫ້ແຍກອອກມາໃຫ້ມັນໄດ້. ຂັນຫ້າບໍ່ແມ່ນຂອງເຮົາ ເວທະນາ ສັນຍາ ສັງຂານ ວິນຍານ ບໍ່ແມ່ນຂອງເຮົາ ບໍ່ແມ່ນ ມັນເປັນອະນິດຈັງ ແລະມັນກໍບໍ່ແມ່ນຕົວຕົນຂອງເຮົາ ແລະກໍບໍ່ຄວນຍຶດຖືວ່າເປັນຂອງເຮົາ. ເມື່ອຍຶດຖືແລ້ວ ມັນກໍເກີດຄວາມທຸກໂລດແຫຼະ ເພາະວ່າເຮົາເຂົ້າໄປຍຶດເດ້ວ່າເປັນຂອງເຮົາ. ເມື່ອມັນເຫັນຮູບດີ ມັນກໍດີໃຈ ເມື່ອມັນເຫັນຮູບບໍ່ດີ ເມື່ອມັນໄດ້ຍິນສຽງບໍ່ດີ ເມື່ອມັນໄດ້ກິ່ນບໍ່ດີ ມັນກໍເຮັດໃຫ້ເຮົາທຸກກັບມັນ ຄັນເຮົາໄປຍຶດວ່າເປັນຂອງເຮົາ. ແຕ່ວ່າຖ້າວ່າເຮົາວາງໃຈວ່າ ເຮົາມາມີສະຕິຢູ່ກັບເຮົານີ້ ເມື່ອເຮົາເຫັນຮູບແລ້ວ ເອົ້າ ເປັນຫຍັງມັນຄືບໍ່ພໍໃຈ ມັນບໍ່ພໍໃຈ ມັນດີໃຈແດ່ ບໍ່ດີໃຈແດ່ ໄດ້ຍິນສຽງດີໃຈແດ່ ບໍ່ດີໃຈແດ່ ໃຫ້ເຂົ້າໄປເຫັນມັນວ່າ ໂອ້ ອັນນີ້ມັນເປັນຂະບວນການຂອງເວທະນາ ແລ້ວກໍ ໂອ້ ອັນນີ້ມັນບໍ່ແມ່ນເຮົາ ກະມັນຕ້ອງມີສະຕິວ່າ ໂອ້ ໄປເຫັນມັນ ໄປເຫັນມັນ. ວ່າຊັ້ນ ຄັນເຮົາໄປຍຶດວ່າເປັນຂອງເຮົາແລ້ວ ເວທະນານັ້ນ ມັນກໍຊິເຮັດໃຫ້ກໍ່ໃຫ້ເກີດທຸກເກີດໂທດກັບເຮົາເອງ. ແຕ່ວ່າເຮົາກໍ ສະນັ້ນເຮົາຕ້ອງສັງລວມລະວັງ ເຮົາຕ້ອງມີສະຕິວ່າ ເມື່ອມັນເກີດຜັດສະເກີດຂຶ້ນມາ ອັນນີ້ມັນຕ້ອງໄປເຫັນໃນຕອນນັ້ນ ເຫັນໃນຂະນະທີ່ມັນເກີດນັ້ນ. ອັນນີ້ເຮົາເວົ້າກັນນະ ມັນບໍ່ຮູ້ດອກ. ເຮົາຕ້ອງໄປເຫັນຂະນະທີ່ມັນກຳລັງເກີດນະ. ເມື່ອຕາໄປສຳຜັດປຶບ ເມື່ອຫູໄປສຳຜັດປຶບ ເມື່ອກິ່ນມາກະທົບເຮົາປຶບ ແລ້ວມັນເກີດປຸງໄວທີ່ສຸດແຫຼະ ໃຫ້ໃຈເຮົາມີສະຕິພໍວ່າ ໂອ້ ອັນນີ້ມັນເປັນຂອງຮ້ອນ ໂອ້ ອັນນີ້ເປັນຂອງຮ້ອນ. ເມື່ອມັນເກີດລາຄະຂຶ້ນມາ ເມື່ອມັນເກີດຄວາມພໍໃຈ ເມື່ອມັນຢາກແນມຂຶ້ນມາ ເມື່ອມັນຢາກຟັງຂຶ້ນມາ ເມື່ອມັນຢາກດົມກິ່ນຂຶ້ນມາ ຫຼືວ່າເມື່ອມັນໄດ້ກິ່ນເໝັນ ເມື່ອມັນໄດ້ກິ່ນຫອມ ມັນພໍໃຈ ມັນບໍ່ພໍໃຈ ໃຫ້ເຮົາເຂົ້າໄປເຫັນມັນໃນຕອນນັ້ນ. ມັນຕ້ອງປະຕິບັດທຳ ມັນຕ້ອງໃນຂະນະນັ້ນເດ້. ອັນນີ້ເຮົາເວົ້າສູ່ກັນຟັງຄືຫຼັກການ ຄືທິດສະດີ, ແຕ່ວ່າເວລາປະຕິບັດແທ້ໆແຫຼະ ໃຫ້ໄປຕາມຮູ້ຕາມເຫັນຢູ່ສະເພາະໃນຂະນະທີ່ມັນເກີດເລີຍ. ກໍເອີ້ນວ່າ ຜູ້ໃດເຫັນຮູ້ ຜູ້ໃດເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນໆຢ່າງແຈ່ມແຈ້ງ ບໍ່ຫວັ່ນໄຫວຄອນແຄນ ເຂົາຄວນພອກພູນອາການເຊັ່ນນັ້ນໄວ້. ກໍຄືໂຕນີ້ແຫຼະ. ຄັນຂ້ານ້ອຍກ່າວຜິດ ຂໍໂທດຄູບາອາຈານເດີ ຜູ້ຮູ້ທັງຫຼາຍ. ອັນນີ້ຂ້ານ້ອຍກໍຕາມຄວາມເຂົ້າໃຈຂອງຂ້ານ້ອຍ. ເມື່ອເຂົ້າໄປເຫັນຂະບວນການນັ້ນໃນຂະນະນັ້ນແລ້ວ ໃຫ້ເຮົາເຫັນເລີຍວ່າ ໂອ້ ອັນນີ້ມັນເປັນຂອງຮ້ອນ. ຖ້າເຮົາໄປຍຶດແລ້ວ ມັນເປັນຂອງຮ້ອນ ມັນເຮັດມັກ ເກີດຄວາມຊອບແດ່ ບໍ່ຊອບແດ່ ຄວາມມັກແດ່ ບໍ່ມັກແດ່ ເກີດລາຄະ ໂທສະ ໂມຫະ ເກີດຂຶ້ນມາປຸບໆໆ. ຖ້າວ່າເຮົາຄິດຍຶດວ່າເປັນຂອງເຮົາ ກໍທຸກທັນທີເລີຍ. ຖ້າເຮົາໄປເຫັນມັນບັດນີ້ ຖ້າເຮົາເຫັນຂະບວນການມັນ ເອົ້າ ອັນນີ້ມັນບໍ່ແມ່ນເຮົາເດ້ນີ້ ດຶງກັບຄືນມາຢູ່ກັບສະຕິ. ໂອ້ ອັນນີ້ມັນບໍ່ແມ່ນຂອງເຮົາ ຂັນຫ້າບໍ່ແມ່ນຂອງເຮົາ ມັນເປັນຂະບວນການຂອງການປຸງແຕ່ງຂອງຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ ແລ້ວກະອະນາຄົດ ອະດີດ ປັດຈຸບັນຫຍັງ ມັນກະມາປະມວນກັນປຸງເຂົ້າໄປ ແລ້ວກະເກີດຄວາມເສຍໃຈແດ່ ຄວາມບໍ່ສະບາຍກາຍແດ່ ຄວາມບໍ່ສະບາຍໃຈແດ່ ຄວາມເຈັບກາຍແດ່ ຄວາມຄັບແຄ້ນໃຈແດ່ ຄວາມສຸກທຸກແດ່ ມັນກະປະປົນກັນໄປ ມັນກະເລີຍນິບພິນຕະຕິ ມັນກະເລີຍໜ້າເບື່ອ. ເມື່ອມັນເກີດແນວນັ້ນ ເຮົາໄປເຫັນແນວນັ້ນ ເຫັນເລື້ອຍໆ ໂອ້ ມັນໜ້າເບື່ອແທ້ເດ້. ມັນໜ້າເບື່ອເດ້ ເພາະວ່າໄປເຫັນມັນກະເປັນແນວນັ້ນ ເອົ້າ ເກີດຂຶ້ນຊ້ຳໆຊາກໆ ໄປເຫັນຢູ່ເລື້ອຍໆ ເຫັນຢູ່ເລື້ອຍໆ ເຫັນຢູ່ເລື້ອຍໆ ເກີດຄວາມໜ້າເບື່ອ. ອັນນີ້ກໍຂໍຝາກໄວ້ເດີ ຄູບາອາຈານນະ ໃຫ້ໜ້າເບື່ອເດີ ນິບພິນຕະຕິ ນິບພິນຕະຕິ ນິບພິນຕະຕິ. ຊື່ຂ້ານ້ອຍເກີດໃໝ່ໃນພຸດທະສາສະໜາຄືນິບພິນທະຕະໂຣ ເມື່ອເຫັນຮູ້ແຈ້ງແລ້ວຍ່ອມເບື່ອໜ່າຍ. ສາທຸ ຄູບາອາຈານ. ອອກຕົນຍາດໂຍມກໍຂໍໃຫ້ມີຄວາມຈະເລີນໃນສິນໃນທຳ ຈະເລີນໃນທາງໂລກ ແລະ ທາງທຳ. ສຳລັບອອກຕົນຍາດໂຍມເດີ ກໍຂໍໃຫ້ມີດວງຕາເຫັນທຳ ນຳຕົນໃຫ້ພົ້ນຈາກທຸກໃນວັດຕະສົງສານນີ້ເບິດສູ່ຜູ້ສູ່ຄົນແດ່ກໍຂ້າເທີ້ນ. ສາທຸ.